ປະເທດໄທກັບປະເທດລາວນີ້ ເຈົ້າຊິເລືອກທຳງານຢູ່ໃສ? ຊິເລືອກຢູ່ໄທຫຼາຍໆກວ່າ. ທາງພຸ້ນເດ້ ທາງພີ້ ປະເທດໄທກັບປະເທດລາວນີ້ ເລືອກທຳງານນີ້ ຢາກທຳງານຢູ່ໃສຫຼາຍກວ່າ? ຢູ່ໄທ. ອໍ ເອົາ ເປັນຫຍັງສອງຄົນນີ້ ສອງຄົນ ເປັນຫຍັງຄືເລືອກປະເທດໄທ? ເພາະວ່າໄປເຮັດງານມັນມີເງິນຫຼາຍ. ໂອ້ ມັນໄດ້ເປັນກ້ອນເລີຍ. ຄືອັນນີ້ຍັງໂສດຢູ່ບໍ່ທາງນີ້? ຍັງໂສດຢູ່. ເຄີຍມີແຟນບໍ່? ເຄີຍມີ. ເຄີຍມີ? ແມ່ນ. ຢູ່ ແຕ່ວ່າແຟນປະແລ້ວ. ແຟນປະແລ້ວ. ຖ້າມີພໍ່ແມ່ພີ່ນ້ອງລຸງປ້າທາງໄທເພິ່ນຝາກມາ ຊິໄປບໍ່? ໄປ. ໂອ້ ມັກງານແບບໃດຄິດວ່າ? ແບບແມ່ບ້ານບໍ່? ແມ່ບ້ານ ຄັນແຖວ ສຳບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ກໍສຳບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຍ່າງມາແລ້ວກໍມາເຫັນສາວນ້ອຍວ່າຊັ້ນເຖາະ ພໍ່ແມ່ພີ່ນ້ອງ ສາວນ້ອຍເນາະ. ເພິ່ນກຳລັງເປັນຕາຮັກເປັນຕາແພງ ພໍ່ແມ່ພີ່ນ້ອງ ລູກຫຼານໃນບ້ານນີ້ແຫຼະ. ດຽວຊິໄປຖາມຊື່ສຽງລຽງນາມເພິ່ນ ເປັນລູກຜູ້ໃດຫຼານໃຜເນາະ. ໂອ້ຍ ບໍ່ຮູ້ວ່າເພິ່ນເຮັດຫຍັງ ເພິ່ນມີຮ້ານນ້ອຍໆເດ້ພໍ່ແມ່ພີ່ນ້ອງ ມີຮ້ານນ້ອຍໆປະຈຳໝູ່ບ້ານນີ້ແຫຼະ. ຕາມເບິ່ງ ບ່າວນົງກໍຂີ່ລົດມາພໍດີເຫັນເນາະ. ປາດເຕີ ເພິ່ນກຳລັງກິນສົ້ມກິນແຊວ ພໍ່ແມ່ພີ່ນ້ອງເອີຍ. ດຽວ ແປັບໜຶ່ງເດີ ຊິວ່າ ໂຢ ແສງມັນເປັນຈັ່ງຊີ້ ມາທາງນີ້ໜ້ອຍໜຶ່ງ ອີ່ຫຼີມັນແສງຈ້າໂພດ. ໂອ້ຍ ເວົ້າແລ້ວກໍເມື່ອກີ້ພັດລືມກົດ. ໂອ້ຍ ບ່າວນົງລືມກົດ ຄະວ່າຢູ່ ມັນຄືບໍ່ແດງ ເວລາມັນກໍຢູ່ໝ່ອງເກົ່າ. ເອົາ ຖາມໃໝ່ອີກ ຄືທາງນີ້ອາຍຸຈັກປີກະ? ອາຍຸ 13 14 ປີນີ້ແຫຼະ. ໂອ້ ເອົາ ເປັນນ້ອງຜູ້ນີ້ເນາະ? ແມ່ນ. ໂອ້ ເປັນນ້ອງສາວລອຍ ສາວລິນີ້ກໍເປັນນ້ອງ ສາວລອຍເປັນເອື້ອຍ ພໍ່ແມ່ພີ່ນ້ອງ. ເອົາ ຖາມເອື້ອຍກ່ອນວ່າ ຮຽນຮອດ ປ.ໃດລະ? ປ.5. ເຮີ້ຍ ປ.5 ໂຢ ປ.5 ເດີພໍ່ແມ່ພີ່ນ້ອງ. ແຕ່ບໍ່ໄດ້ເຂົ້າເນາະ ນຶກວ່າ ປ.5 ຄືກັບຢູ່ໄທ ສ່ວນຫຼາຍສ່ຳນີ້ເດ້ ປ.5 ປ.6 ຄົນໄທ ໂຕໃຫຍ່. ປ.5 ແຕ່ດົນແລ້ວ. ອອກ ຈັກປີແລ້ວ? ຈັກ ແຕ່ປີ 2021 ເກືອບ. ໂອ້ ແລ້ວກໍເລີຍອອກບໍ່? ໂດຍ. ໂອ້ ໂອ້ ແລ້ວບັດນີ້ ອັນ ເປັນຫຍັງຄືອອກ? ຖາມຕົ້ນປາຍສາເຫດ. ບໍ່ໄດ້ເງິນຮຽນ. ໂອ້. ແລ້ວກະບໍ່ໄດ້ລົດໄປ ແລ້ວກະອອກ. ໂອ້ ຄືແຕ່ກ່ອນນັ້ນ ແຕ່ກ່ອນເນາະ ສະໄໝແຕ່ກ່ອນ ແຕ່ຕອນນີ້ມັນກະພໍມີລົດຢູ່ ແຕ່ວ່າແຕ່ກ່ອນນະ ເພາະວ່າເຫັນລົດເພິ່ນຈອດຢູ່ຕາລ່າງນະ ພໍ່ແມ່ພີ່ນ້ອງ. ອາດສະໄໝກ່ອນນະ ເພິ່ນທາງຄອບຄົວອາດຊິຂາດແຄນເນາະ. ໂດຍ. ຂາດແຄນເລື່ອງລົດເລື່ອງລາງ ເລື່ອງຄ່ານ້ຳໝົກນ້ຳມັນ ໂຮງຮຽນມັນໄກແດ່ບໍ່? ແມ່ນ. ໄກແດ່ ພໍ່ແມ່ພີ່ນ້ອງ. ແຕ່ກີ້ເຄີຍຂີ່ລົດຖີບໄປບໍ່? ເຄີຍ. ໂອ້. ບາງເທື່ອກໍຍ່າງ. ບາງເທື່ອກໍຍ່າງ. ນະ ຜູ້ໃດອັນນະ? ຄືເຄີຍເຫັນລົດໄຖຄັນນີ້ ມຸງຫຼັງ ເຂົາໄປໂຮງໝໍຫວານ. ໂອ້ ເພິ່ນກໍເຄີຍຮຽນ ອາຍຸຈັກປີກໍລືມແຫຼະ. 15 15 16 ບໍ່ແນ່ໃຈ ພໍ່ແມ່ພີ່ນ້ອງ. ທາງນ້ອງກະ 14 15 ທາງເອື້ອຍ 15 16 ປະມານນີ້ເນາະ. ແຕ່ໃຫຍ່ ອາຍຸ 15 16 ນີ້ ມີແລ້ວບໍ່ແຟນ? ຍັງບໍ່ມີ ຍັງໂສດ. ເອີຍ ໂສດເດີພໍ່ແມ່ພີ່ນ້ອງ. FC ຢູ່ໃນປະເທດລາວ ປະເທດໄທ ຕ່າງປະເທດກະ ຊິວ່າຈັ່ງໃດ ເພິ່ນໂສດເດີນີ້ ເອົາໄປລ້ຽງກະໄດ້ໄດ໋ ໃຫ້ເພິ່ນເປັນແມ່ບ້ານ. ໄປຢູ່ບໍ່ ໄປທຳງານຢູ່ປະເທດໄທ? ຢາກໄປຢູ່. ໂອ້ ຢາກໄປຢູ່ ຄືບໍ່ໄດ້ໄປແຫຼະ ເປັນຍ້ອນຫຍັງ? ບໍ່ໄດ້ເງິນ. ບໍ່ມີເງິນ. ຖ້າມີພໍ່ແມ່ພີ່ນ້ອງລຸງປ້າທາງໄທເພິ່ນຝາກມາ ຊິໄປບໍ່? ໄປ. ໂອ້ ມັກງານແບບໃດຄິດວ່າ? ແບບແມ່ບ້ານບໍ່? ແມ່ບ້ານ. ຄັນແຖວສະຫວັນນະເຂດໄປບໍ່ແມ່ບ້ານ? ໄປ. ໄປ. ອ້າວ ໄປ. ແມ່ນ. ເອົາ ມີຢູ່ເດ້ ເອື້ອຍຜູ້ໜຶ່ງໂທຫາ ມີຢູ່ບໍ່ ລູກຫຼານພໍໄດ້ມາເຮັດວຽກແມ່ບ້ານເດືອນລະ 2.5 ລ້ານ ແພງຢູ່ບໍ່ຊ່ຳນີ້? ແພງແລ້ວຊ່ຳນະ. ໂອ້. ບ້ານເຮົາກໍວ່າແພງ ແຕ່ບ້ານອື່ນບໍ່ຈັກ. ກິນຢູ່ນຳເພິ່ນແຫຼະ ອັນແມ່ບ້ານເນາະ ແຕ່ວ່າເພິ່ນວ່າວຽກຫັ້ນບໍ່ມີຫຼາຍດອກ ປັດກວາດເຮືອນຊານ ເອົາຫຼານນ້ອຍ ຫຼານນ້ອຍກໍໃຫຍ່ແລ້ວແຫຼະ ຕອນນັ້ນກໍຍັງນ້ອຍ ຊ່ຳນັ້ນກໍລືມບອກເນາະ. ເພິ່ນກໍຢາກໄປປະເທດໄທແມ່ພີ່ນ້ອງ ສາວນ້ອຍບ້ານນາ ສາວຫຼອຍບ້ານນາເນາະ ວ່າບ້ານນາຊະ ມັນຊື່ມ່ວນ. ເພິ່ນກໍຢາກໄປປະເທດໄທ ແຕ່ຂາດແຕ່ເງິນເນາະ. ໂດຍ. ຂາດແຕ່ເງິນ. ຫ້ວຍ ຖ້າມີເງິນແລ້ວໃຜຊິພາໄປ ຊິຮູ້ທາງໄປບໍ່ລະ? ເຄີຍໄປໄກຊ່ຳໃດນະ? ຍັງບໍ່ເຄີຍໄປຊ້ຳ. ໂອ້ ຮອດສູງສຸດຮອດບໍ່ວຽງ? ຮອດແຕ່ວຽງຊ້ຳ. ຮອດວຽງ. ໄປຜູ້ດຽວບໍ່ວຽງກະ? ໄປກັບໝູ່. ນະ ໝູ່ພາໄປ. ໝູ່ພາໄປ. ໂອ້ ໄປຜູ້ດຽວກໍອັນຕະລາຍໄດ໋ແມ່ພີ່ນ້ອງ. ຜູ້ຍິງຊ້ຳ ຄູ່ມື້ນີ້ຕ້ອງໄປກັບໝູ່ເນາະ. ແມ່ນ. ຄັນໄປໄທກໍຊິໄປຜູ້ດຽວກໍບໍ່ໄດ້ອີກແຫຼະ. ກ້າຢູ່ບໍ່ໄປປະເທດໄທໄປຜູ້ດຽວ? ບໍ່ກ້າແຫຼະ. ເພິ່ນເອົາເງິນໃຫ້ 10,000 ເອົາມາເອງ ເພິ່ນບອກທີ່ຢູ່ຄັກແນ່ ກ້າຢູ່ບໍ່? ບໍ່ ບໍ່ກ້າ. ໂຢ. ຕ້ອງຄົນໄປ ຄົນເຄີຍໄປ. ຕ້ອງມີຄົນພາໄປ. ຄັນມີໝູ່ຄົນບ້ານທາງບ້ານເຮົາແຮ່ງຄັກເນາະ. ແມ່ນ. ຄັນມີຄົນທາງບ້ານພາໄປ ຄ້າຍໆວ່າຢັ້ງຢືນທີ່ຢູ່ທີ່ທຳງານຄັກແນ່. ເພາະວ່າບ້ານໄກເມືອງໄກກະຢ້ານແນ່ເນາະ. ຢ້ານເຂົາເອົາໄປຕົວະເອົາໄປຕົ້ມ ພໍ່ແມ່ພີ່ນ້ອງ. ເພິ່ນກະຖືວ່າ 16 ປີ ເພິ່ນກະທຳງານວຽກບ້ານກະພໍໄດ້ ເອົານ້ອງເອົາຫຼານ. ເຮັດຢູ່ເຮັດກິນກະເປັນເດ້ເນາະ. ກະພໍໄດ້ຢູ່. ຢູ່ເຮືອນນີ້ຜູ້ໃດເຮັດຢູ່ເຮັດກິນ? ສອງຄົນ. ເຮັດນຳກັນໝົດ. ໂອ້ ສອງຄົນນີ້ບໍ່? ແມ່ນ. ຊ່ອຍກັນເຮັດ. ເຮັດແທນ ເຮັດຄ້າຍໆວ່າເຮັດແທນແມ່ເລີຍ ເຮັດວຽກນີ້. ແມ່ນ. ໂອ້ ດີ ພໍ່ແມ່ພີ່ນ້ອງ ຊົມເຊີຍ ຍິນດີຊົມເຊີຍເຂົາເນາະ ສຸດຍອດເລີຍ. ຍາມແມ່ຢູ່ເຮືອນ ຊຸມເຈົ້າກໍໄປລ້ຽງງົວບໍ່? ແມ່ນ. ໂອ້ ຄັກໆໆ ພໍ່ແມ່ພີ່ນ້ອງ ແຕ່ວ່າໄດ້ວຽກຢູ່ໃດ໋. ເຖິງວ່າ ເຖິງບໍ່ໄດ້ເຂົ້າໂຮງຮຽນ ຢູ່ເຮືອນກໍໄດ້ວຽກ. ອັນນີ້ຍາມ ຕອນນີ້ແມ່ໄປໃສນີ້? ໄປລ້ຽງງົວ. ແມ່ໄປລ້ຽງງົວ ພໍ່ແມ່ພີ່ນ້ອງ ປ່ຽນກັນ ປ່ຽນກັນແຕ່ລະມື້ບໍ່ ຫຼືແລ້ວແຕ່? ແລ້ວແຕ່ມື້. ແລ້ວແຕ່ແມ່ເມື່ອຍກໍປ່ຽນລູກ. ແມ່ນ. ທາງນີ້ບັດນີ້ ທາງນີ້ເປີດໃຈທາງນີ້. ກີ້ນີ້ບ່າວນົງລືມກົດ ພໍ່ແມ່ພີ່ນ້ອງ ຄວາມວ່າສຳເພົາສອງເທື່ອແລ້ວລືມກົດເນາະ. ທາງນີ້ຊື່ຫຍັງກໍລືມແລ້ວ ນາງສາວ ສາວຊະ ສາວລິເນາະ. ສາວລິ ແມ່ນແລ້ວ. ສາວລິ ອາຍຸ 15 ແມ່ນບໍ່? ແມ່ນ. ປະມານນີ້ເນາະ. ອັນນີ້ຍັງໂສດຢູ່ບໍ່ທາງນີ້? ຍັງໂສດຢູ່. ເຄີຍມີແຟນບໍ່? ເຄີຍມີ. ເຄີຍມີ? ແມ່ນ. ໂຢ. ແຕ່ວ່າແຟນປະແລ້ວ. ແຟນປະແລ້ວ ແຟນປະຫຼືປະແຟນ? ແຟນປະ. ໂອ້ ແຟນປະ. ແມ່ນ. ສະແດງວ່າສາວລິນີ້ກະຈິງໃຈກັບຜູ້ບ່າວຢູ່ ພໍ່ແມ່ພີ່ນ້ອງ ແຕ່ແຟນນັ້ນບໍ່ຈິງໃຈ ຄົບແລ້ວກະປະເນາະ. ແມ່ນ. ເສຍໃຈຢູ່ບໍ່? ເສຍໃຈໜ້ອຍໜຶ່ງ. ໜ້ອຍໜຶ່ງ. ແມ່ນ. ສະແດງວ່າບໍ່ຫຼາຍ ພໍ່ແມ່ພີ່ນ້ອງ ສະແດງວ່າບໍ່ຄິດຮອດກັນຫຼາຍຊັ້ນ ເສຍໃຈໜ້ອຍໜຶ່ງ. ແມ່ນ. ອົກຫັກຢູ່ເດ້ເນາະ. ຍັງຄິດຮອດເຂົາຢູ່ບໍ່ ຫຼືຈັ່ງໃດ? ບໍ່ໄດ້ຮູ້ສຶກວ່າແບບຄິດຮອດເລີຍນະ. ໂອ້ ແບບຢູ່ຊື່ໆນະ ຄົບກໍຄົບ ແບບວ່າບໍ່ໄດ້ເປັນແຟນນະ. ເອີ ຄົບກໍຄົບ ບໍ່ຄົບກໍບໍ່ເປັນຫຍັງ ແບບນີ້ບໍ່? ແມ່ນ. ແຕ່ໃນໃຈກໍບໍ່ໄດ້ຄິດວ່າແບບຄິດຮອດເຂົາຫຼາຍຫັ້ນນະ. ເອີ ໃນໃຈກໍບໍ່ໄດ້ຄິດຮອດເຂົາຫຼາຍ. ແມ່ນ. ເອີ ເຮົາກໍມັນເຮັດຄືຊື່ໆນີ້ນະ ຄືບໍ່ໄດ້ມີຜູ້ບ່າວ. ເອີ ແບບນີ້ ມີກໍໄດ້ ບໍ່ມີກໍໄດ້. ແມ່ນ. ແບບທຳມະດາ ທຳມະດາເນາະ ບໍ່ໄດ້ຍຶດຕິດກັບຜູ້ບ່າວປານໃດເນາະ. ເອີ ແມ່ນ. ແລ້ວອັນນີ້ຢາກຖາມວ່າ ອັນ ຖ້າມີ FC ທາງໄທ ຫຼືທາງຕ່າງປະເທດນີ້ ພໍຊິເປີດໃຈໃຫ້ເພິ່ນບໍ່? ເອີ ໄປເຮັດວຽກນຳເດີ ໄປເຮັດແມ່ບ້ານ ໄປຢູ່ບໍ່ ຄັນໄປປະເທດໄທນີ້? ຢາກໄປຢູ່ ແຕ່ວ່າບໍ່ກ້າໄປປານໃດ ຍັງນ້ອຍຢູ່. ໂອ້ ຍັງນ້ອຍ ຢ້ານເຮັດວຽກໜັກເນາະ. ແມ່ນ. ເອີ ຄັນຢາກໄປເຮັດຢູ່ປະເທດໄທນີ້ ຢາກເຮັດງານຫຍັງ? ຢາກເຮັດງານແບບງານບ້ານບໍ່? ເອີ ງານຄືແມ່ຍິງນີ້ນະ ຮ້ານອາຫານ. ແມ່ນ. ເອີ ຄັນງານໜັກຄືຜູ້ຊາຍກໍບໍ່ຢາກເຮັດເດ້. ເອີ ຮ້ານອາຫານ ວຽກບ້ານ ເຂົາວ່າວຽກບ້ານນີ້ໜັກຢູ່ເດ້. ໜັກ ຕາມທີ່ໄດ້ຍິນມາ ວຽກບ້ານເນາະ ເຮັດໃນເຮືອນ ເອີ ເຮັດເບິດ ແຕ່ວ່າກະລ້ຽງລູກລ້ຽງຫຼານ ເປົ່າຟືນເປົ່າໄຟ ແຕ່ບໍ່ມີເປົ່າດອກ ເຮັດຢູ່ເຮັດກິນ. ຄັນຮ້ານອາຫານກະ ເອີ ໃຄແດ່ຜູ້ຍິງ ສ່ວນຫຼາຍຄົນງາມໆ ເຂົາເຈົ້າກະຊິ ອ້າວ ເປັນນັກເສີບ. ເຄີຍໄປໄທບໍ່ນີ້? ບໍ່ ຍັງບໍ່ເຄີຍ. ໂອ້ ຍັງບໍ່ເຄີຍ. ຖ້າມີເງິນນີ້ໄປບໍ່? ຖ້າມີໝູ່ກໍໄປ ຖ້າບໍ່ມີໝູ່ກໍບໍ່ກ້າໄປຄົນດຽວ. ໂອ້ ບໍ່ກ້າໄປຄົນດຽວເນາະ. ແມ່ນ. ປ້າ ເພິ່ນບໍ່ກ້າໄປຄົນດຽວ. ເຄີຍໄປວຽງຢູ່ບໍ່? ເຄີຍໄປເທື່ອໜຶ່ງ. ໂອ້ ໄປກັບໃຜຊັ້ນ? ໄປກັບໝູ່. ໂອ້ ຕ້ອງມີໝູ່ຄືເກົ່າ. ແມ່ນ. ໂອ້ ໄປຜູ້ດຽວບໍ່ໄດ້ເນາະ. ແມ່ນ. ໂທ້ໆໆ ຖືວ່າເພິ່ນຍັງບໍ່ກ້າໄປຜູ້ດຽວ ພໍ່ແມ່ພີ່ນ້ອງ. ຕອນໄປຕອນມາກໍມາກັບໝູ່. ຕອນໄປໄປກັບໝູ່ ຕອນມາມາຄົນດຽວ. ເອີ ກັນ. ບັດຕອນມາພັດມາຜູ້ດຽວ. ເອີ ພໍ່ແມ່ພີ່ນ້ອງ ຖືວ່າຕອນໄປຍັງບໍ່ກ້າເນາະ ບັດຂາມາ ຫ້ວຍ ຄັນມີເງິນມາກໍໄກສ່ຳໃດກໍມາໄດ້ເດ້ເນາະ. ແມ່ນ. ເອີ ມີເງິນລະເດ້. ເອີ ໃນໃຈກໍຢາກໄປປະເທດໄທຢູ່ເດ້ເນາະ. ແມ່ນ. ເປັນຫຍັງຄືຢາກໄປປະເທດໄທແທ້? ຢາກຖາມອີ່ຫຼີ ປະເທດໄທກັບປະເທດລາວນີ້ ເຈົ້າຊິເລືອກທຳງານຢູ່ໃສ? ຊິເລືອກຢູ່ໄທຫຼາຍໆກວ່າ. ເອີ ທາງພຸ້ນເດ້ ທາງພີ້ ທາງພີ້ ປະເທດໄທກັບປະເທດລາວນີ້ ເລືອກທຳງານນີ້ ຢາກທຳງານຢູ່ໃສຫຼາຍກວ່າ? ຢູ່ໄທ. ອໍ ເອົາ ເປັນຫຍັງສອງຄົນນີ້ ສອງຄົນ ເປັນຫຍັງຄືເລືອກປະເທດໄທ? ເພາະວ່າໄປເຮັດງານມັນມີເງິນຫຼາຍ. ໂອ້ ມັນໄດ້ເປັນກ້ອນເລີຍ. ຄືເງິນມັນມີເປັນກ້ອນ ເປັນແບບ ມັນມີໃຫ້ເກັບເປັນກ້ອນໂລດເນາະ. ແມ່ນ. ເອີ ບໍ່ຄືຢູ່ບ້ານເຮົາບໍ? ຢູ່ບ້ານເຮົານີ້ ບ້ານເຮົາ ເຄີຍເຮັດຢູ່ວຽງນີ້ເທົ່າໃດ? 2 ລ້ານ. ໂອ້ ຕຳອິດກະລ້ານປາຍ. ຕຳອິດນະລ້ານ 2 ລ້ານ ລ້ານປາຍ ລ້ານແປດ. ແມ່ນ. ເອີ ສູງສຸດ 2 ລ້ານ. ເອີ ຄືຢູ່ໄທນີ້ ບ່າວນົງຄິດວ່ານະ ພໍ່ແມ່ພີ່ນ້ອງ ຢູ່ໄທນີ້ເຖິງຊິບໍ່ມີຄວາມຮູ້ ເພິ່ນກໍໃຫ້ໂອກາດ. ຢູ່ລາວກໍຊິມີຢູ່ ແຕ່ວ່າມັນຫາຍາກ ເຂົາກໍຢາກຫາຄົນມີຄວາມຮູ້ແດ່ ຢູ່ໄທນັ້ນ ເຖິງຊິບໍ່ມີ ກໍພໍຢູ່ໄດ້ ເຮັດດົນໆໄປ ເພິ່ນກໍຂຶ້ນເງິນເດືອນໃຫ້ ແລ້ວແຕ່ຄວາມສາມາດ ພໍ່ແມ່ພີ່ນ້ອງ. ອັນນີ້ຄືຕາມທີ່ບ່າວນົງເຄີຍເຮັດຢູ່ໄທນະ ທຳອິດເພິ່ນກໍບໍ່ແພງດອກ 350 ເຮັດໄປ 5 ເດືອນ 400 6 ເດືອນ 7 ເດືອນ ເພິ່ນກໍຂຶ້ນໃຫ້ຕາມຄວາມສາມາດ ຄວາມດຸ ຄວາມຂະຫຍັນເນາະ. ຈັ່ງຊັ້ນເນາະ ເພິ່ນກໍເລືອກທີ່ຈະໄປໄທເດີ ພໍ່ແມ່ພີ່ນ້ອງ FC. ເອົາ ມື້ນີ້ບ່າວນົງກະຖືວ່າມາຖາມຂ່າວຄາວ ໂອ້ ຈົນເຊົາຮອດກິນນັ້ນແຈ່ວເນາະ. ວ້າ ຈົນເຊົາຮອດກິນ ຈົນກິນຮອດບໍ່ເບິດ ພໍ່ແມ່ພີ່ນ້ອງ. ເປັນຕາແຊບເດ້ ແຈ່ວແບບມະຂາມ ມະຂາມນ້ອຍໃສ່ກັບແຈ່ວປາແດກ ປາແດກຫວານໆໜ້ອຍໜຶ່ງໄປພີ່ນ້ອງ. ເອົາ ບັດນີ້ ຂອບມົກຂອບໃຈທີ່ໃຫ້ຖ່າຍວິດີໂອເດີ ທັງສອງສາວນ້ອຍ ສາວນ້ອຍບ້ານນາ ພໍ່ແມ່ພີ່ນ້ອງ. ຂອບໃຈເພິ່ນແດ່ ຂອບມົກຂອບໃຈເດີ ຂອບມົກຂອບໃຈເດີ FC ບໍ່ແມ່ນບິກຊີເດ້. ຂອບມົກຂອບໃຈເດີ ພໍ່ລຸງແມ່ປ້າເນາະ. ເອົາ ຂອບມົກຂອບໃຈທຸກຄູ່ທຸກຄົນ.